ທຸກຄົນ ມື້ນີ້ເຮົາຈະມາຕົ້ມໄກ່ເຮັດແຈ່ວສົ້ມເນາະ. ເວົ້າມາຍັງເປັນຕາແຊບແລ້ວ. ມື້ນີ້ເຮົາຈະເອົາໄກ່ມາລ້າງກ່ອນ ມາລ້າງຈົກປາກຈົກດັງມັນດີໆໃຫ້ສະອາດ ວ່າຈະໄປຕົ້ມເຮັດແຈ່ວສົ້ມ. ໂອ້ ບໍ່ແມ່ນຕົ້ມເຮັດແຈ່ວສົ້ມ ຕົ້ມຈ້ຳແຈ່ວສົ້ມເນາະ. ເຮົາມາຈົກປອດຈົກທ້ອງມັນອອກ ມາລ້າງດີໆ ເຮົາມາຕົ້ມແຊບໆ. ຕົ້ມໂຕໜຶ່ງບໍ່ພໍເນາະ ເຮົາເຮັດສອງໂຕເລີຍ ເພາະວ່າເປັນຄົນກິນຫຼາຍ ຕ້ອງຕົ້ມຫຼາຍ. ເພາະວ່າອາຫານນີ້ອາຫານທີ່ແຊບ ອາຫານທີ່ມັກອີກເນາະ. ມາລ້າງໂຕທີສອງ ຈົກດັງ ຈົກປາກ ຈົກຫູມັນຄືເກົ່າ ລ້າງໄປ. ແຕ່ເຮົາກໍລ້າງແລ້ວແລ້ວ ບັດນີ້ນະ ວ້າວ ເຮົາມາຄ້າງໝໍ້ຕົ້ມໄກ່ກັນເລີຍ. ເຮົາໃສ່ຫົວສີໄຄ ໃສ່ຂີງໄປເນາະ ໃສ່ຂ່າໄປເລີຍ. ລືມບໍ່ໄດ້ຕ້ອງແມ່ນໝາກເຜັດ ໃສ່ໄປ ເພື່ອບໍ່ໃຫ້ມັນຄາວ. ໃສ່ແປ້ງນົວລົງໄປ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ສົມພໍເນາະວ່າແຊບ ເຮົາໃສ່ແປ້ງນົວຫຼາຍ. ມາໃສ່ເກືອລົງໄປ ບໍ່ພໍ ໃສ່ນ້ຳປາລົງໄປຕື່ມໜ້ອຍໜຶ່ງ ນີ້ ເພື່ອເພີ່ມຄວາມຫອມ ຄວາມແຊບ ຄວາມນົວໄປຕື່ມເນາະ. ບັດນີ້ເຮົາຖ້ານ້ຳຟົດ ແລ້ວເອົາໄກ່ລົງ. ນີ້ ນ້ຳເຮົາກໍຟົດແລ້ວ. ອັນນີ້ເຮົາເອົາມະຂາມປຽກລົງໄປ ໃຫ້ມັນສົ້ມແດ່ເນາະ ໃສ່ມະຂາມປຽກ. ອັນນີ້ເຮົາເອົາໄກ່ລົງເລີຍ ແລະ ນາງເອກຂອງເຮົາ ໃສ່ລົງໄປໂຕທີໜຶ່ງ ບໍ່ພໍ ມາໂຕທີສອງ. ໂອ້ ວ່າກິນຫຼາຍແທ້ເນາະ. ອັນນີ້ອາຫານບ້ານເຮົາ ອາຫານທີ່ແຊບ. ນີ້ ເອົາມາຖ້າໄກ່ສຸກບັດນີ້ນະ ຕົ້ມໃຫ້ມັນເປື່ອຍເລີຍເນາະ.